ມາ ມາພີ່ນ້ອງ ທັກທາຍສະບາຍດີຍາມແລງພີ່ນ້ອງ. ມື້ນີ້ມາກິນເຂົ້ານຳກັນ. ມື້ນີ້ມີເມນູດີແນວໜຶ່ງ ແມ່ນ້ອງລິສາເຮັດເຝີໃຫ້ກິນ. ຂໍອະໄພທີ່ວ່າສຸພາບເດີພີ່ນ້ອງ ແລ້ວຝົນຕົກນຳ ທາງເຂົ້າປະຕູກໍບໍ່ເຫັນນັ້ນແຫຼະພີ່ນ້ອງ ເຫັນ ປຽກເບິດ ປຽກເບິດ. ໂດຍ ຕອນນີ້ກ່ອນ ມື້ນີ້ຝົນຕົກເບິດມື້ພີ່ນ້ອງເອີຍ. ນາກໍບໍ່ໄດ້ໄປດຳສອງມື້ແລ້ວພີ່ນ້ອງເອີຍ. ໂອ້ ບໍ່ແມ່ນນະ ມື້ວານນີ້ໄປດຳ ແມ່ນແຫຼະ ມື້ວານນີ້ນ້ຳແຫ້ງໄປດຳ. ມື້ນີ້ມາຝົນຕົກອີກຄືເກົ່າ ນ້ຳຫຼາຍຄືເກົ່າພີ່ນ້ອງເອີຍ. ກໍເລີຍວ່າບໍ່ໄດ້ໄປດຳຊ້ຳ. ມາ ມາ ມື້ນີ້ກິນເຂົ້ານຳກັນເນາະ ເຂົ້າຍາມແລງ ອາຫານແລງກໍຕົ້ມເຝີມື້ນີ້ ແມ່ນ້ອງລິສາເຮັດໃຫ້ກິນ. ໂອ້ ແຊບ ແຊບ ເຫັນບໍ່ ກິນເບິ່ງກ່ອນ. ໂອເຄ ໃສ່ນ້ຳຕານນິດໜຶ່ງ. ຢ່າເວົ້າວ່າເມຍເຄີຍນະດີບໍ່ເຮັດກິນເດີພີ່ນ້ອງເດີ. ເຫັນຄອມເມັນໜຶ່ງ ກາຍຢູ່ບໍ່? ໂອ້ຍ ຈະໝົດແລ້ວ. ແມ່ນ ນັ້ນແຫຼະ ຍັງມັນຍັງກິນຢູ່ໃນຫົວຢູ່ນະ. ເພາະວ່າຍາມເຮົາເຮັດ ບັດເຮົາໄປຖ່າຍເດ້. ໂອ້ຍ ຍາມເພິ່ນເຮັດ ເພິ່ນຖ່າຍເພິ່ນເອງ ກໍເລີຍບໍ່ມີໃຜເຫັນຍາມເມຍເຄີຍນະດີເຮັດກິນ. ເອີ ດຽວໃສ່ໃຫ້ລູກ ດຽວໃສ່ໃຫ້. ໂອ້ຍ ກິນຂະໜົມ ເອົາ ໄປລະ ພໍ ກິນໄປເລີຍ ໄປຊ້ອມມາຫຼິ້ນກັບນ້ອງ. ຕ້ອງໃຫ້ຕາມກິນຊີ້ໄດ້ ແກ້ວ ນະ ແກ້ວຫ້າງເນາະ. ເອີ ເອົາ ເອົາ ໂອ້ ມາ ມາ ເອົາມາບ່ວງມາ ເອົາບ່ວງມາລູກ ເອົາໃສ່ບ່ວງມາ ເອົາໃສ່ຫຼາຍເນາະ. ພໍ ນີ້ເອົາໃສ່ຫຼາຍ ເຜັດໄປໃສ່ໝູ່ລະ. ໄປກິນກັບເຂົ້າເລີຍ. ໄມ້ຖູກໍບໍ່ມີພີ່ນ້ອງ ໃສ່ບ່ວງເອົາເລີຍ ແບບສະບາຍໆ. ແລ້ວຕ້ອງຂໍອະໄພນຳຫຼາຍໆພີ່ນ້ອງທີ່ສຽງອາດຈະບໍ່ໄດ້ຍິນປານໃດເນາະ ເພາະວ່າຕອນນີ້ກະຝົນຕົກແຮງໆ ພີ່ນ້ອງເອີຍ ຢູ່ນອກພຸ້ນ. ສຳລັບລະດັບນ້ຳແມ່ນສ່ຳເກົ່າພີ່ນ້ອງເອີຍ ຮອບທີສອງ ທີ່ນ້ຳຖ້ວມທົ່ງນາບ້ານນາດີ ວານຊືນນີ້ໜຶ່ງ ຕົກຖ້ວມ ແລ້ວກະບ່າມື້ ບ່າມື້ແລ້ວນ້ຳລະແຫ້ງ ນ້ຳລົດລົງ ລະດັບນ້ຳລົດລົງ ກະພໍດີດຳນາໄດ້ໜຶ່ງມື້ ຫຼືວ່າໜຶ່ງວັນ. ຫຼັງຈາກນັ້ນ ມື້ໃໝ່ມາກໍຄືມື້ນີ້ແຫຼະ ຖ້ວມອີກຄືເກົ່າພີ່ນ້ອງ. ເຮັດແນວນີ້ກໍເລີຍບໍ່ໄດ້ໄປຄາດໄຮ່ໄຖນາ ກໍເລີຍບໍ່ໄດ້ຖ່າຍຄລິບ. ມື້ນີ້ກະມາເອົາພາບບັນຍາກາດກິນເຂົ້າແລງ. ປີນີ້ໜ້າຈະຖ້ວມເຮືອນຢູ່ພີ່ນ້ອງເອີຍ ເບິ່ງຊົງ ເພາະວ່າເຂື່ອນຢູ່ຈີນເພິ່ນກໍແຕກເນາະ. ສະພາບນ້ຳພີ່ນ້ອງຢູ່ໜ້າບ້ານເຂີຍນາດີ ແມ່ນສ່ຳເກົ່າ. ຊ່ວງນີ້ແມ່ນຝົນຕົກຕໍ່ເນື່ອງພີ່ນ້ອງເອີຍ ຕາມທີ່ອຸຕຸເພິ່ນຂ່າວວ່າມີຝົນຕົກນີ້ຕັ້ງແຕ່ວັນທີ 6 ຫາວັນທີ 12 ຈັ່ງຊິເຊົາ ໜ້າຈະຫຼາຍວັນເຕີບ. ກິນເຂົ້າແລງກັບເຝີພີ່ນ້ອງເອີຍ. ເອົາບໍ່ ເອົາ ປາມັນຊ່ວງນີ້ຮູ້ສຶກວ່າອຶດໆ ພີ່ນ້ອງ. ປີນີ້ປາບໍ່ຫຼາຍ ແລ້ວນີ້ໄປໃສ່ມອງຕັ້ງແຕ່ມື້ເຊົ້າໃສ່ໄວ້ ຕອນແລງ 5 ໂມງແລງໄປເລາະຊັ້ນມອງ ໄປເລາະຢາມເບິ່ງ ໄດ້ປາສອງໂຕ ພໍກິນແລງເນາະ. ຖ້າຊິຊື້ຫຼາຍກໍບໍ່ໄຫວ ລາຍໄດ້ກໍບໍ່ມີຊ່ວງນີ້. ໃຜມີວຽກດີໆ ແນະນຳເຂີຍນາດີກັບເມຍເຂີຍນາດີໄດ້ເດີພີ່ນ້ອງເດີ ບາງທີ ອ່ານຄອມເມັນແລ້ວຈະເຫັນງາມຕົວໃດ ແບບພໍຕາໄປກໍຢາກໄປຫັ້ນນະ. ໃຜທີ່ເຂົ້າມາເບິ່ງຄລິບແລ້ວ ເຂົ້າມາຕິດຕາມ ກົດໄລກົດແຊເນາະ ໃຫ້ແດ່ເດີ ຕິດຕາມເຄື່ອນໄຫວແບບນີ້ທຸກມື້ ຈະເຮັດຄລິບໃຫ້ພີ່ນ້ອງໄດ້ເຫັນທຸກມື້ ແຕ່ບາງມື້ກໍບໍ່ໄດ້ເອົາລົງ ບໍ່ທັນ ເລື່ອງຫຼາຍເນາະ. ຂອງກິນເດີ ຂອງກິນ. ຜົງເຂົາປຽກໝົດ ວ່າເຮັດກິນເຂົາປຽກໝົດເລີຍ. ຝົນຕົກເບິດມື້ເລີຍ ຊິໄປໃສກໍຍາກ. ຄັນຍາມຝົນຕົກແລ້ວ ອັນດັບແລກຄືແຄະຫັ້ນນະ ບໍ່ຢາກລົງເຮືອນ. ຂີ້ຕົມເນາະ ຂີ້ຕົມມັນປຽກ. ແຕ່ວ່າຄືເຫັນຫັ້ນແຫຼະເນາະ ບ້ານນອກເນາະ ມັນກໍຂີ້ຕົມ ຂີ້ຕົມບໍ່ພໍ ໂອ້ຍ ສາລະພັດ ມັນບໍ່ຢາກລົງເຮືອນ ບໍ່ຢາກໄປໃສ. ເພື່ອນກໍປຽກວ່າຢູ່ໃສ. ແຊບ. ໂດຍ ໂດນແລ້ວຈຶ່ງກິນເນາະ. ເອົາ ໂດຍ ໂດຍ ໃຫ້ເອີແກະເຮີ້ຍ ໃຫ້ເອີແກະ ແກະໃຫ້ກ່ອນ. ເບິ່ງນ້ອງອາລິສາພີ່ນ້ອງ ຄັນເພິ່ນໄດ້ເຮັດຫຍັງແລ້ວເພິ່ນຈະມຸ່ງໝັ້ນໂລດ ເພິ່ນຈະຕັ້ງໃຈເຮັດອີ່ຫຍັງກໍຢ່າ ເພິ່ນໄດ້ນິໄສພໍ່ເພິ່ນເລີຍ. ເພິ່ນເຮັດຫຍັງແລ້ວເພິ່ນຈະມຸ່ງໝັ້ນກັບໜ້າທີ່ຕົວນັ້ນ. ເວົ້າເລື່ອງລ້າງຖ້ວຍກໍນ້ຳເບິດ ເຕັມກະປຸ້ຍກໍເບິດພີ່ນ້ອງ ຖ້ວຍໃບດຽວ ນ້ຳເຕັມອ່າງເບິດເລີຍ. ເພິ່ນໄດ້ເຮັດ ຈະບໍ່ຮູ້ເພິ່ນລ້າງທ່າໃດເນາະ ເນາະ ຈົນສະອາດ ຈົນຂາວ. ມື້ອື່ນນີ້ມັນຈັກຊິໄດ້ໄປດຳຢູ່ບໍ່ນານີ້ ສຳລັບການ ດອກຄົນແບບນີ້ນະ ນ້ຳຖ້ວມແນ່ນອນມື້ອື່ນນະ. ການດຳໄຮ່ດຳນານີ້ກໍຖືວ່າຍັງບໍ່ທັນໄດ້ແລ້ວ ຍັງບໍ່ທັນໄດ້ແລ້ວ ແບບສົມບູນ ຍັງຫຼາຍໆ ແຕ່ໄປດຳບໍ່ໄດ້ ນ້ຳຫຼາຍໂພດ. ເມື່ອກ່ອນນະ ຈົ່ມແທ້ຈົ່ມວ່າ ເລື່ອງຟ້າຝົນອາກາດນີ້ແຫຼະ ຝົນບໍ່ຕົກ ນາແຫ້ງແລ້ງ ແຕ່ພໍຝົນມາຫຼາຍໂພດ ດຳບໍ່ໄດ້. ຕົວໃດກໍບໍ່ຄ່ອຍດີ. ເຢ້ ໄດ້ແລ້ວລູກ ໄດ້ແລ້ວ ເຢ້ ໄດ້ແລ້ວລູກເດີ ຢ້ຽມ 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 ຢ້ຽມ. ໂອ້ຍ ດຽວນີ້ເນາະ ເຮົາລ້ຽງລູກກັບມືນະ ເພິ່ນຈະເປັນຄົນຄຳພຸ້ນຂະໜາດ. ຮູ້ສຶກວ່ານ້ອງອາລິສາເປັນຄົນຄຳພຸ້ນ ວ່າບໍ່? ເວົ້ານະ ເຫັນຜູ້ໃຫຍ່ກໍເພິ່ນສະບາຍດີ ແບບຮູ້ສຶກໄດ້ເດີພີ່ນ້ອງ ເຮົາລ້ຽງລູກກັບມືເຮົາເອງ. ນີ້ລູກຂໍກິນໜ່ອຍເດີ ໃຫ້ແມ່ຕັກໃຫ້ໄວ້ ໃຫ້ແມ່ຕັກໃຫ້ມັນໝຸນນະລູກເອີຍ. ມາຈາກແມ່ ເອົາໃຫ້ແມ່ເຮັດໃຫ້ບໍ? ເອົາໄວ້ກໍນອນນ້ຳເນາະ. ທ່ານໃດທີ່ເຂົ້າມາຕິດຕາມຮັບຊົມ ກໍຝາກກົດໄລກົດແຊ ກົດຕິດຕາມນຳພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳເນາະພີ່ນ້ອງເນາະ ໃນການເຮັດຄລິບຕໍ່ໄປ. ພໍແລ້ວ ບໍ່ເອົາຫຼາຍກໍໄດ້ລູກ ນ້ຳຫັ້ນ ເອີຍ ສູບກິນເລີຍ ເອີຍ ກິນ ກິນໄວ້ ເອີ ຄ່ອຍໆກິນເດີ ດຽວສະໝັກເດີລູກແມ່ເດີ. ໂອເຄ ແມ່ໄປກິນນ້ຳກ່ອນເດີ. ໄປແລ້ວລູກ ເປັນຫຍັງນະ? ເອົາມາກິນນ້ຳນີ້ແມ່ ນີ້ລາດນ້ຳນີ້ ເວົ້າເລີຍ ນ້ຳຖ້ວມເບິ່ງນີ້. ສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ເນາະ. ນ້ອງອາລິສາກິນອີ່ມແລ້ວ ອີ່ມແລ້ວບໍ່ລູກ? ມຸ້ຍ ບາຍບາຍ ບາຍບາຍ ພໍ່ໆ ແມ່ໆ ເອົາໄວ້ ບາຍບາຍ FC ແມ່ເດ້ ຂໍຈົບຄລິບເດີ ຂໍຈົບຄລິບເດີ ຈົບຄລິບເດີ ຝາກພີ່ນ້ອງ ພໍ່ໆ ແມ່ໆ ຕິດຕາມນ້ອງອາລິສາແດ່ເດີ ເວົ້າດູລູກ ເດີ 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 ຝາກພໍ່ໆ ແມ່ໆ ຕິດຕາມນ້ອງອາລິສາ ເປັນກຳລັງໃຈໃຫ້ນ້ອງອາລິສາແດ່ເດີ ໂອ້ ສົ່ງຫົວໃຈລັວໆ ໃຫ້ເລີຍພີ່ນ້ອງຫັ້ນນະ ໂອ້ຍ ແພງເດ້ ປິດກ້ອງໃຫ້ ສະບາຍດີ ໂດຍ ນີ້ແມ່ຈ້ຳແລ້ວນີ້ ສະບາຍດີ ຍົກມືຂຶ້ນໃໝ່ ສະບາຍດີ ພໍ່ໆ ແມ່ໆ ສະບາຍດີງາມໆ ລູກ ສົ່ງຫົວໃຈ ອັນນີ້ເພິ່ນມັກເຮັດຈັ່ງຊີ້ພີ່ນ້ອງ ມັກສົ່ງຫົວໃຈແບບຊີ້ ເພາະວ່າຈະສອນເພິ່ນ ເຫັນຜູ້ໃຫຍ່ເວລາເຂົາເຈົ້າເອົາຂະໜົມໃຫ້ແລ້ວຂອບໃຈ ແລ້ວກໍສົ່ງຫົວໃຈໃຫ້ເຂົາ ຊີ້ເພິ່ນກໍເຮັດ ເອົາ ສົ່ງຫົວໃຈໃຫ້ພີ່ນ້ອງ FC ສົ່ງຫົວໃຈໃຫ້ພໍ່ໆ ແມ່ໆ ເບິ່ງເລີຍ ປີນີ້ ປີຊິມາກໍຊິໄດ້ໃຫ້ນ້ອງອາລິສາເຂົ້າໂຮງຮຽນແລ້ວພີ່ນ້ອງເອີຍ ເພາະວ່າເພິ່ນກໍເລີ່ມຮຽນຮູ້ແລ້ວ ເພິ່ນນັບເລກ 1 ຮອດ 10 ແລ້ວ ເພິ່ນກໍເປັນແລ້ວ ນັບເບິ່ງ ນັບ ນັບເບິ່ງ ໜຶ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຢ້ ເກັ່ງຫຼາຍ ນ້ອງອາລິສາເພິ່ນນັບເລກ 1 ຮອດ 10 ແລ້ວພີ່ນ້ອງເອີຍ ແບບຊີ້ແຫຼະ ສອນເພິ່ນແຕ່ລະມື້ A B C ເພິ່ນກໍເລີ່ມຊິເປັນແລ້ວພີ່ນ້ອງເອີຍ ເພາະວ່າປີນີ້ກໍຊິໄດ້ຝາກເຂົ້າອະນຸບານແລ້ວ ໃຫ້ນ້ອງອາລິສາໄດ້ຮຽນໜັງສືແລ້ວ ແຕ່ວ່າ ເອີຍ ຖ່າຍຄລິບຢູ່ ແປັບໜຶ່ງ ເວົ້ານຳເຂົາຢູ່ດີລູກ ອີຫຼ້າ ອີຫຼ້ານັບພາສາອັງກິດ one ກ່ອນ one ກ່ອນ one ກ່ອນ one ແມ່ເວົ້າແນວໃດ ເອີຍ ຊິລົງຮຽນນະ ເຫັນນະ ເປັນບາງຊ່ວງເນາະ ບາງຊ່ວງເພິ່ນກໍ ຄັນວ່າແບບເດັກນ້ອຍເນາະ ເຂົາຈະມີຄວາມຮູ້ຂອງເຂົາ ໂອ້ ສົ່ງຫົວໃຈ ໂອເຄ ນີ້ ສົ່ງຫົວໃຈໃຫ້ພໍ່ໆ ແມ່ໆ ເລີຍເດີ.